ໂດຍປົກກະຕິແລ້ວເນາະ ຖ້າວ່າເຮົາເປີດທະບຽນວິສາຫະກິດແລ້ວນະ ເຮົາຕ້ອງມີທີ່ຕັ້ງສຳນັກງານເນາະ. ໃນກໍລະນີທີ່ວ່າເຮົາບໍ່ມີທີ່ຕັ້ງສຳນັກງານ ແລ້ວເຮົາໄປເຊົ່າເພິ່ນ ໂຕນີ້ຫາ ອາກອນລາຍໄດ້ຄ່າເຊົ່ານີ້ ບໍ່ຮູ້ວ່າຜູ້ເຊົ່າ ຫຼື ຜູ້ໃຫ້ເຊົ່າເປັນຄົນຈ່າຍນະ. ບັນຫານີ້ກະຫຼາຍຄົນກະສົງໄສ ຢາກໃຫ້ອາຈານຊ່ວຍຕອບຂໍ້ນີ້ໄດ້ບໍ່? ກະເນາະ ຕໍ່ບັນຫາເລື່ອງອາກອນລາຍໄດ້ຄ່າເຊົ່າ ຫຼື ອາກອນຄ່າເຊົ່ານະ ຫຼາຍຄົນກະສົງໄສຄືທີ່ນ້ອງວ່າເນາະ ກະວ່າໃຜແທ້ເປັນຄົນຈ່າຍເນາະ ຜູ້ເຊົ່າ ຫຼື ຜູ້ໃຫ້ເຊົ່າ. ອັນທີ່ຈິງແລ້ວຕາມກົດໝາຍແທ້ໆເນາະ ເພິ່ນກໍບອກວ່າອາກອນລາຍໄດ້ຄ່າເຊົ່າ ໝາຍຄວາມວ່າຜູ້ໃດມີລາຍໄດ້ໃນສ່ວນນີ້ນະ ຜູ້ນັ້ນຕ້ອງໄດ້ມາກັນຄິດໄລ່ ແລ້ວກໍແຈ້ງມອບເນາະ. ແຕ່ໃນທາງຫຼັກການແລ້ວເນາະ ຫຼັກການເລື່ອງລະບຽບການແລ້ວນະ ຄັນເວົ້າໃຫ້ຖືກແທ້ກໍຂຶ້ນກັບຄຳໝັ້ນສັນຍາເນາະ ຫຼືວ່າສັນຍາຂໍ້ຜູກພັນລະຫວ່າງຜູ້ເຊົ່າກັບຜູ້ໃຫ້ເຊົ່າ ວ່າສຸດທ້າຍແລ້ວຕົວເລກເນາະ ທີ່ໄດ້ຄິດໄລ່ມາຈາກພື້ນຖານລາຍໄດ້ຄ່າເຊົ່ານະ ທີ່ອອກມາເປັນອັດຕາອາກອນເນາະ ເຊິ່ງອັດຕາອາກອນຄ່າເຊົ່າ 10 ເປີເຊັນເນາະ ຖ້າສົມມຸດວ່າເຊົ່າ 100 ລ້ານ ກໍໝາຍຄວາມວ່າຕົກອາກອນຄ່າເຊົ່າຢູ່ 10 ລ້ານເນາະ. ໂດຍ ແລ້ວໃນຕົວເລກ 10 ລ້ານນີ້ນະ ໃຜຊິເປັນຄົນຮັບຜິດຊອບ ອັນນັ້ນແມ່ນຂຶ້ນການຕົກລົງກັນເນາະ. ໂດຍເວົ້າລວມແລ້ວກໍຄືວ່າຜູ້ເຊົ່າ ຕົວຢ່າງວ່ານ້ອງສາວຂອງອາຈານເນາະ ໂດຍ ເຮົາກໍມາຕົກລົງກັນວ່າໃຜຊິເປັນຄົນຮັບຜິດຊອບເນາະ. ສະນັ້ນໃນສັນຍາດີແທ້ນະ ຄວນໃຫ້ລະບຸເດີ. ຄັນເຮົາບໍ່ລະບຸສ່ວນນີ້ນະ ມັກຜິດຖຽງກັນເດ້ວ່າ ໂດຍ ສຸດທ້າຍແລ້ວໃຜຈ່າຍບໍ່ຈ່າຍ. ເຈົ້າ. ໂດຍ ຄືຈັ່ງຊີ້ເນາະ ຖ້າວ່າຕ່າງຝ່າຍຕ່າງບໍ່ຮູ້ລະບຽບເນາະ ຄືຜູ້ເຊົ່າກໍບໍ່ຮູ້ ຜູ້ໃຫ້ເຊົ່າກໍບໍ່ຮູ້ແບບນີ້ນະ ແລ້ວມັນເກີດກໍລະນີທີ່ແບບຕ້ອງມີອາກອນລາຍໄດ້ຄ່າເຊົ່າສ່ວນນີ້ຂຶ້ນມາຫັ້ນນະ ສ່ວນຫຼາຍຢາກຜິດຖຽງກັນ ໂຕນີ້ຫາ ເຮົາຈະແກ້ໄຂສ່ວນນີ້ໄດ້ແນວໃດນະອາຈານ? ເຈົ້າ ແນ່ນອນລະເນາະ ເພາະວ່າຄັນວ່າອາກອນລາຍໄດ້ຄ່າເຊົ່າສ່ວນໃຫຍ່ແລ້ວນະ ມັນເປັນການເຊົ່າລະຫວ່າງບຸກຄົນເນາະ ຄືບຸກຄົນກັບບຸກຄົນ ຫຼື ນິຕິບຸກຄົນກັບບຸກຄົນ ໝາຍຄວາມວ່າເຈົ້າຂອງຊັບເດີມນະແມ່ນເປັນບຸກຄົນ ແລະ ເຮົານີ້ໄປເຊົ່ານຳເພິ່ນ. ສະນັ້ນແລ້ວເພິ່ນ ເຮົາກໍມີ ເວົ້າງ່າຍໆຊະ ເທື່ອວ່າອັນນັ້ນກັນນະ ຄັນເຮົາບໍ່ຮູ້ເນາະ ເຮົາກໍຕ້ອງໄດ້ລົມກັນຄືນວ່າໃຜຊິເຂົ້າສູ່ຂະບວນການໄກ່ເກ່ຍກັນເນາະ ວ່າໃຜຈະຮັບຜິດຊອບ ຫຼືວ່າອາດຈະແບ່ງຮັບແບ່ງສູ້ກັນບໍ. ອັນນີ້ກໍຂຶ້ນກັບການເຈລະຈາເດີ. ແຕ່ຖ້າສຸດທ້າຍແລ້ວເນາະ ພາລະສ່ວນໃຫຍ່ນະ ເທົ່າທີ່ເຫັນມານີ້ ຊິຕົກເປັນຢູ່ກັບຂອງໃຜ? ຂອງວິສາຫະກິດ. ຍ້ອນຫຍັງ? ເວລາປິດບັນຊີເຫັນບໍ່? ເວລານ້ອງໄປຍື່ນ ເພິ່ນເປັນຈັ່ງໃດ? ກະເພິ່ນຕ້ອງຂໍອາກອນລາຍໄດ້ຄ່າເຊົ່າ. ເພື່ອໄປເຮັດຫຍັງ? ເພື່ອໄປແຈ້ງຍື່ນບົດສະຫຼຸບ. ເນາະ ເພື່ອຕອນຍື່ນບົດສະຫຼຸບແມ່ນບໍ່? ໂດຍ ສະນັ້ນ ພາລະທຳອິດມັນຊິຕົກໄປຫາຜູ້ເຊົ່າກ່ອນ ກໍຄືນິຕິບຸກຄົນ ຫຼື ບໍລິສັດແຫຼະ ເພາະຕ້ອງໄດ້ປະກອບເອກະສານຕົວນີ້ເພື່ອຍື່ນບົດສະຫຼຸບເດ້ເນາະ. ຄັນຊັ້ນເວລາມັນຈໍ່ມາຮີບຮ້ອນມາແລ້ວນີ້ ກໍຈຳເປັນຕ້ອງໄດ້ໄປຈ່າຍກ່ອນແມ່ນບໍ່? ໂດຍ ເພື່ອໃຫ້ຍື່ນບົດສະຫຼຸບແລ້ວ ແລ້ວກໍຄ່ອຍໄປໄກ່ເກ່ຍກັນໃນຄັ້ງຖັດໄປເນາະ. ອັນນັ້ນມັນປະເດັນໜຶ່ງ. ແຕ່ວ່າມີຂໍ້ອັນນັ້ນເນາະ ຢາກໃຫ້ເຂົ້າໃຈກັນຕື່ມ. ຄັນເວລາອາກອນຄ່າເຊົ່ານີ້ຈະເກີດຂຶ້ນກໍເມື່ອວ່າເຊົ່າກັບບຸກຄົນເດີ. ໂດຍ ແຕ່ຖ້າວ່າເຮົາໄປເຊົ່າກັບນິຕິບຸກຄົນ ຫຼື ທຸລະກິດ ວ່າງ່າຍ ຫຼື ວິສາຫະກິດນະ. ໂດຍ ຄັນວິສາຫະກິດນະ ໝາຍຄວາມວ່າບໍ່ເປັນວິສາຫະກິດສ່ວນບຸກຄົນ ຫຸ້ນສ່ວນ ຫຼື ບໍລິສັດນະ ພວກນີ້ຫາຕ້ອງເຂົ້າລະບົບອາກອນຄ່າເພີ່ມ. ຄັນເຮົາໄປເຊົ່າກັບວິສາຫະກິດເຫຼົ່ານີ້ຫັ້ນນະ ຕ້ອງໄດ້ໃບຫຍັງ? ໃບ ຕ້ອງຂໍໃບຫຍັງ? ອາກອນຫຍັງ? ໃບອາກອນ ໃບເກັບເງິນອາກອນ. ໃບເກັບເງິນອາກອນມູນຄ່າເພີ່ມເນາະ. ສະນັ້ນແລ້ວນະ ຕ້ອງຈຳແນກເດີ ເຊົ່າກັບບຸກຄົນແມ່ນຕ້ອງເສຍອາກອນລາຍໄດ້ຄ່າເຊົ່າ. ຖ້າເຊົ່າກັບບໍລິສັດ ຫຼື ທຸລະກິດເນາະ ຫຼື ວິສາຫະກິດ ຕ້ອງໄດ້ໃບ ຕ້ອງຂໍໃບເກັບເງິນອາກອນນຳເພິ່ນ. ເກັບເງິນອາກອນເນາະ ເພື່ອເປັນພື້ນຖານ. ຊັ້ນໄດ້ໃບເກັບເງິນອາກອນແລ້ວ ກໍບໍ່ຕ້ອງໄປເສຍອາກອນຄ່າເຊົ່າ. ເຮົາກໍແຈ້ງມອບປົກກະຕິເນາະ ໃນການສະຫຼຸບອາກອນຄ່າເພີ່ມປະຈຳເດືອນ. ໂດຍ ແຕ່ວ່າສົມມຸດວ່າຄັນເຮົາເຊົ່ານິຕິບຸກຄົນນີ້ນະ ເຮົາສາມາດລົງມາເປັນສ່ວນເຂົ້າໄດ້ບໍ່ອາຈານ? ເຈົ້າ ໃນລະບຽບເລື່ອງສ່ວຍສາອາກອນເນາະ ໂດຍສະເພາະອາກອນຄ່າເພີ່ມນະ ການເຊົ່າຊັບສຳຮອງທີ່ ເພື່ອ ອັນນີ້ຖືວ່າເປັນຊັບສຳຮອງທີ່ເດ້ເນາະ. ໂດຍ ເພື່ອໃຊ້ໃນການດຳເນີນທຸລະກິດ. ຄັນຊັ້ນແລ້ວສ່ວນໃດທີ່ວ່າເຮົາເຊົ່າໃນການດຳເນີນທຸລະກິດຕົວຈິງຫັ້ນນະ ຕົວນັ້ນສາມາດເອົາເປັນ ອມພ ສ່ວນເຂົ້າໄດ້ເນາະ ສ່ວນເຂົ້າໄດ້ເດີເນາະ. ໂດຍ ບໍ່ໝາຍຄວາມວ່າ ແຕ່ວ່າບາງຄົນກໍບໍ່ເຂົ້າໃຈໃນນະໂຍບາຍຂໍ້ນີ້ນະ ກໍມີແຕ່ວ່າລົງເປັນລາຍຈ່າຍໝົດເລີຍ. ສະນັ້ນກໍຖືວ່າໄດ້ຄືກັນ ແຕ່ວ່າຈະໄປຫັກອາກອນກຳໄລພຸ້ນເນາະ ເພື່ອເວລາໄລ່ລຽງອາກອນກຳໄລ. ແຕ່ຖ້າວ່າເປັນອາກອນຄ່າເພີ່ມ ເອກະສານຖືກຕ້ອງແລ້ວ ຫຼັກຖານຖືກຕ້ອງແລ້ວເນາະ ກໍສາມາດຫັກອາກອນຄ່າເພີ່ມປະຈຳເດືອນໄດ້ ແຕ່ສະເພາະສ່ວນທີ່ເຮົາໃຊ້ເດີ. ໂດຍ ເຈົ້າ ຖ້າວ່າສ່ວນທີ່ເຮົາບໍ່ໄດ້ໃຊ້ໃນການດຳເນີນທຸລະກິດນະ ເຊົ່າໄວ້ແຕ່ບໍ່ໄດ້ໃຊ້ ຫຼືຢູ່ເອງໃຫ້ພະນັກງານຢູ່ຊີ້ນະ ບໍ່ແມ່ນເນາະ ຕົວນັ້ນຫັກບໍ່ໄດ້. ແຕ່ວ່າມີອີກກໍລະນີໜຶ່ງທີ່ແບບວ່າບາງຄົນກະສົງໄສຕົວເລື່ອງຄ່າເຊົ່ານີ້ເນາະ ກ່ຽວກັບວ່າ ຖ້າວ່າເຮົາມີດິນຕົວເອງເດຫັ້ນນະ ເຮົາມີດິນຕົວເອງ ມີສະຖານທີ່ຕົວເອງ ທະບຽນກະເປັນຊື່ຂອງຕົວເອງຫັ້ນນະ ຕົວນີ້ຈຳເປັນຕ້ອງໄດ້ເສຍບໍ່ ຫຼືວ່າແນວໃດຫັ້ນນະອາຈານ? ອໍ ໝາຍຄວາມວ່າຢາກຮູ້ກໍລະນີທີ່ວ່າເນາະ ເຮົາມີຊັບຂອງເຮົາເອງແລ້ວ ໂດຍ ແລະເຮົາບໍ່ໄດ້ເອົາເຂົ້າໃນ ຈົດເຂົ້າໃນທະບຽນວິສາຫະກິດເນາະ ໝາຍຄວາມວ່າໃນການປະກອບທຶນຈົດທະບຽນນະ ບໍ່ໄດ້ມີຊັບສິນສ່ວນນີ້. ໂດຍ ເຮົາຈະ